ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນການນຳໃຊ້ໂປຣແກຣມບັນຊີໂຄງການ KPAC. ໂປຣແກຣມບັນຊີໂຄງການ KPAC ຖືກອອກແບບ ແລະ ພັດທະນາໂດຍບໍລິສັດ KS Enterprise Info Solution ຈຳກັດ, ຕັ້ງຢູ່ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສາມາດຕິດຕໍ່ສອບຖາມຂໍ້ມູນເພີ່ມເຕີມ ຕາມຂໍ້ມູນທີ່ສະແດງໄວ້ທາງດ້ານລຸ່ມ. ກ່ອນທີ່ຂ້າພະເຈົ້າຈະເຂົ້າສູ່ການສອນການນຳໃຊ້ໂປຣແກຣມ, ຂ້າພະເຈົ້າຈະຂໍອະທິບາຍໜ້າທີ່ ແລະ ຮູບແບບຂອງຟອມ ແລະ ປຸ່ມຕ່າງໆ ທີ່ໃຊ້ໃນໂປຣແກຣມໃຫ້ທ່ານໄດ້ເຂົ້າໃຈຢ່າງລະອຽດກ່ອນ. ຂ້າພະເຈົ້າຈະເລີ່ມຈາກໜ້າທີ່ຂອງບັນດາປຸ່ມຕ່າງໆກ່ອນ. ເລີ່ມຈາກປຸ່ມປິດ. ປຸ່ມປິດເປັນປຸ່ມທີ່ໃຊ້ໃນການປິດຟອມ ຫຼື ລາຍງານ ເພື່ອບໍ່ໃຫ້ຟອມດັ່ງກ່າວສະແດງໃນໜ້າຕາຂອງໂປຣແກຣມ. ຕໍ່ໄປແມ່ນປຸ່ມເພີ່ມໃໝ່. ປຸ່ມເພີ່ມໃໝ່ເປັນປຸ່ມທີ່ໃຊ້ໃນການເປີດຟອມ ເພື່ອປ້ອນຂໍ້ມູນໃໝ່ເຂົ້າເກັບໄວ້ໃນລະບົບ ຫຼື ໃຊ້ລ້າງຂໍ້ມູນເກົ່າທີ່ເຄີຍໄດ້ປ້ອນເຂົ້າແລ້ວອອກ ເພື່ອຈະໄດ້ປ້ອນຂໍ້ມູນໃໝ່ເຂົ້າໄປ. ຕໍ່ໄປແມ່ນປຸ່ມແກ້ໄຂ. ປຸ່ມແກ້ໄຂເປັນປຸ່ມທີ່ໃຊ້ໄວ້ເພື່ອແກ້ໄຂຂໍ້ມູນເກົ່າທີ່ມີຢູ່ໃນລະບົບ ອອກມາສະແດງໃນຟອມ ເພື່ອປັບປຸງແກ້ໄຂຂໍ້ມູນບາງຢ່າງ ເພື່ອໃຫ້ຂໍ້ມູນຖືກຕ້ອງຂຶ້ນ. ຫຼັງຈາກປັບປຸງຂໍ້ມູນແລ້ວ, ຄວນກົດບັນທຶກ ເພື່ອໃຫ້ຂໍ້ມູນທີ່ທ່ານໄດ້ແກ້ໄຂໄປໃນໜ້າຟອມ ໄດ້ຖືກແກ້ໄຂໃນລະບົບຢ່າງແທ້ຈິງ. ຕໍ່ໄປແມ່ນປຸ່ມບັນທຶກ. ປຸ່ມບັນທຶກເປັນປຸ່ມທີ່ໃຊ້ໃນການບັນທຶກຂໍ້ມູນທີ່ເພີ່ມເຂົ້າໃໝ່ ຫຼື ຂໍ້ມູນທີ່ເອີ້ນຂຶ້ນມາແກ້ໄຂ ເຂົ້າເກັບໄວ້ໃນລະບົບຖານຂໍ້ມູນ. ຕໍ່ໄປແມ່ນປຸ່ມລຶບ. ປຸ່ມລຶບເປັນປຸ່ມທີ່ໃຊ້ໃນການລຶບຂໍ້ມູນທີ່ທ່ານໄດ້ບັນທຶກເກັບໄວ້ໃນຖານຂໍ້ມູນແລ້ວ ອອກຈາກລະບົບຖານຂໍ້ມູນຂອງໂປຣແກຣມ. ກໍລະນີທີ່ທ່ານບໍ່ສາມາດລຶບຂໍ້ມູນໄດ້ ມີຢູ່ສອງກໍລະນີຄື ໜຶ່ງ ກໍລະນີທີ່ມີການນຳໃຊ້ຂໍ້ມູນທີ່ທ່ານຕ້ອງການລຶບຢູ່ບ່ອນອື່ນແລ້ວ. ກໍລະນີທີສອງ ແມ່ນມີການປິດບັນຊີປະຈຳເດືອນແລ້ວ. ຕໍ່ໄປແມ່ນປຸ່ມໂອນໃໝ່. ປຸ່ມໂອນໃໝ່ເປັນປຸ່ມທີ່ໃຊ້ໃນການເອີ້ນຂໍ້ມູນໃນປັດຈຸບັນຂຶ້ນມາສະແດງໃນຕາຕະລາງຄືນໃໝ່. ປຸ່ມນີ້ໃຊ້ໃນກໍລະນີທີ່ມີຫຼາຍຄົນເຂົ້າຂໍ້ມູນພ້ອມກັນ, ການເພີ່ມຂໍ້ມູນໃໝ່ ແລະ ການແກ້ໄຂຂໍ້ມູນ, ແຕ່ບໍ່ເຫັນຂໍ້ມູນດັ່ງກ່າວປາກົດຂຶ້ນມາໃນຕາຕະລາງ. ຕໍ່ໄປແມ່ນປຸ່ມຄົ້ນຫາ. ປຸ່ມຄົ້ນຫາເປັນປຸ່ມທີ່ໃຊ້ໃນການຄົ້ນຫາຂໍ້ມູນຕາມເງື່ອນໄຂທີ່ທ່ານຕ້ອງການຄົ້ນຫາ, ເຊັ່ນ ການຄົ້ນຫາຕາມວັນທີອອກໃບຢັ້ງຢືນ, ແມ່ນຕ້ອງໄດ້ເລືອກວັນທີເລີ່ມຫາວັນທີຈົບ, ແລ້ວກົດປຸ່ມຄົ້ນຫາ. ໂປຣແກຣມກໍຈະເອີ້ນຂໍ້ມູນໃນຊ່ວງເວລາທີ່ທ່ານກຳນົດໃນການຄົ້ນຫາອອກມາສະແດງໃນຕາຕະລາງໃຫ້. ຕໍ່ໄປແມ່ນປຸ່ມວິວເບິ່ງ. ປຸ່ມວິວເບິ່ງເປັນປຸ່ມທີ່ໃຊ້ໃນການວິວເບິ່ງຮູບແບບຂອງບິນ ຫຼື ບົດລາຍງານຕ່າງໆ ກ່ອນທີ່ທ່ານຈະສັ່ງພິມອອກທາງເຄື່ອງພິມ ຫຼື ສົ່ງອອກໄປເປັນໄຟລ໌ປະເພດອື່ນ. ຕໍ່ໄປແມ່ນປຸ່ມເລີ່ມຄົ້ນຫາ. ປຸ່ມເລີ່ມຄົ້ນຫາເປັນປຸ່ມທີ່ໃຊ້ໃນການເລີ່ມຂະບວນການຄົ້ນຫາຂໍ້ມູນຕາມເງື່ອນໄຂທີ່ໄດ້ລະບຸໃນການຄົ້ນຫາ, ເພາະໃນກໍລະນີນີ້ຈະມີຫຼາຍເງື່ອນໄຂໃຫ້ເລືອກເພື່ອໃຊ້ໃນການຄົ້ນຫາ. ຕໍ່ໄປແມ່ນປຸ່ມສາມຈ້ຳ ຫຼື ປຸ່ມເລືອກລາຍການ. ປຸ່ມສາມຈ້ຳເປັນປຸ່ມທີ່ໃຊ້ໃນການເປີດຟອມລາຍການ ທີ່ໃຊ້ໃນການເລືອກຂໍ້ມູນຂຶ້ນມາສະແດງ ເພື່ອໃຊ້ໃນການອ້າງອີງເຖິງຂໍ້ມູນໃດໜຶ່ງ. ຊຶ່ງປຸ່ມຕ່າງໆເຫຼົ່ານີ້ ຂ້າພະເຈົ້າກໍຈະໄດ້ອະທິບາຍອີກຄັ້ງ ຫຼັງຈາກທີ່ເຂົ້າສູ່ການນຳໃຊ້ໂປຣແກຣມ. ຫຼັງຈາກທີ່ທ່ານໄດ້ເຫັນໜ້າຕາ ແລະ ໜ້າທີ່ຂອງປຸ່ມຕ່າງໆໃນໂປຣແກຣມ KPAC ແລ້ວ, ໃນຂັ້ນຕອນນີ້ ຂ້າພະເຈົ້າຈະມານຳສະເໜີຮູບແບບຂອງຟອມ ແລະ ໜ້າທີ່ຂອງແຕ່ລະຟອມໃຫ້ທ່ານໄດ້ເຂົ້າໃຈຢ່າງຊັດເຈນ. ໃນໂປຣແກຣມ KPAC ໄດ້ອອກແບບໃຫ້ມີຟອມຫຼັກໆຢູ່ແປດປະເພດ ເພື່ອອຳນວຍຄວາມສະດວກໃນການໃຊ້ງານ ແລະ ຈັດການຂໍ້ມູນໃນລະບົບ. ສ່ວນບັນດາຟອມປີກຍ່ອຍຕ່າງໆ ຂ້າພະເຈົ້າບໍ່ຂໍກ່າວເຖິງໃນເທື່ອນີ້. ແປດປະເພດຟອມທີ່ໃຊ້ງານຈະມີດັ່ງນີ້. ໜຶ່ງ, ຟອມສະແດງລາຍການຂໍ້ມູນແບບຕາຕະລາງດຽວ. ຟອມປະເພດນີ້ສະແດງຂໍ້ມູນໃນຮູບແບບຕາຕະລາງ ເພື່ອໃຫ້ຜູ້ໃຊ້ສະຫຼຸບ ແລະ ເຂົ້າໃຈຂໍ້ມູນໄດ້ງ່າຍ. ສອງ, ຟອມສະແດງລາຍການຂໍ້ມູນແບບສອງຕາຕະລາງ. ຟອມປະເພດນີ້ຈະສະແດງຂໍ້ມູນສອງສ່ວນທີ່ມີຄວາມສຳພັນກັນ, ເຊັ່ນ ຂໍ້ມູນຫຼັກ ແລະ ຂໍ້ມູນຍ່ອຍໃນໜ້າດຽວ. ສາມ, ຟອມສະແດງຂໍ້ມູນ ແລະ ປ້ອນຂໍ້ມູນໃນຟອມດຽວກັນ. ຟອມປະເພດນີ້ເປັນຟອມທີ່ໃຫ້ຜູ້ໃຊ້ເຫັນລາຍການ ແລະ ເພີ່ມ ຫຼື ແກ້ໄຂຂໍ້ມູນໄດ້ໃນໜ້າດຽວ. ສີ່, ຟອມປ້ອນຂໍ້ມູນ. ຟອມປະເພດນີ້ໃຊ້ໃນການປ້ອນຂໍ້ມູນໃໝ່ ຫຼື ແກ້ໄຂຂໍ້ມູນ. ຫ້າ, ຟອມປ້ອນຂໍ້ມູນແບບມີການລົງບັນຊີການເຄື່ອນໄຫວ. ຟອມປະເພດນີ້ຈະເປັນຟອມປ້ອນຂໍ້ມູນ ຫຼື ແກ້ໄຂຂໍ້ມູນການເຄື່ອນໄຫວຂອງການລົງບັນຊີ. ຫົກ, ຟອມລາຍງານ. ຟອມປະເພດນີ້ຈະໃຊ້ໃນການສ້າງລາຍງານສະຫຼຸບຂໍ້ມູນ ໃຫ້ຜູ້ໃຊ້ສາມາດພິມ ຫຼື ບັນທຶກເປັນໄຟລ໌ປະເພດອື່ນໄດ້. ເຈັດ, ຟອມສະແດງລາຍການເພື່ອເລືອກລາຍການດຽວ. ຟອມປະເພດນີ້ຈະໃຫ້ເລືອກລາຍການພຽງແຕ່ລາຍການດຽວ ເພື່ອເອົາໄປໃຊ້ງານປະກອບການລົງຂໍ້ມູນ. ແປດ, ຟອມສະແດງລາຍການເພື່ອເລືອກຫຼາຍລາຍການ. ຟອມປະເພດນີ້ຈະສາມາດເລືອກໄດ້ຫຼາຍລາຍການ ເພື່ອສະດວກໃນການຄົ້ນຫາຂໍ້ມູນ ແລະ ລາຍງານຫຼາຍຢ່າງໃນຄັ້ງດຽວ.